ສະບາຍດີເນາະ ສະບາຍດີຕອນເຊົ້າໆ ທຸກຄົນເອີຍ. ມື້ນີ້ກະຊິລົງຫ້ວຍກ່ອນເນາະ ຫາກິນກ່ອນ ຫາກົບພຸ້ນແຫຼະ. ຫຼັງຈາກທີ່ຫ່າງຫາຍຈາກການຖ່າຍຄລິບກະເກືອບເຄິ່ງເດືອນທຸກຄົນ ເພາະວ່າໜຶ່ງມາເຮົາກະເຮັດເຮືອນແລ້ວ ແລ້ວກະສົງການພໍດີ. ໂອ້ ໝານຂະໜາດເນາະ ຕາດີຂະໜາດ. ມັນມາກິນໄດ້ບໍ່? ເອົ້າ ໂອ້ ກິນໝາກຝຣັ່ງ. ຫ້ວຍ ຈັກອັນ? ສອງ ສອງ ກິນໝາກຝຣັ່ງກ່ອນ. ໂອ້ ໝາກຝຣັ່ງກ່ອນນີ້ ໄປກິນເຂົ້າງອກກ່ອນ. ນີ້ກະຊິເປັນຖຽງນາຂອງບ່າວເປົາເອງທຸກຄົນ ຊິຢູ່ຮິມດອນເນາະ ເພາະວ່າທົ່ງໜຶ່ງກະຊິຢູ່ນອກ ອີກທົ່ງໜຶ່ງຢູ່ໃນ. ນາກະຊິບໍ່ຫຼາຍປານໃດ ໂຕຢູ່ໃນນີ້. ໂອ້ ແດດຂະໜາດທຸກຄົນເອີຍ. ແດດເດືອນ 4 ເດືອນ 5 ເນາະ. ນີ້ວ່າກຳລັງ 9 ໂມງ 10 ໂມງ ຖ້າໄປຊ່ວງບ່າຍໂມງ ຫຼືວ່າບ່າຍ 2 ນີ້ ໂອ້ຍ ໄປໃສກໍບໍ່ໄດ້ທຸກຄົນເອີຍ ຫຼາຍເບິດຫູເບິດຕາ. ຫຍັງເອີຍ? ບໍ່ ໝູປ່າບໍ່? ບໍ່ ຫຼືວ່າໝູປ່າ? ປ່າ ໝູປ່າ ໝູດົງທຸກຄົນ. ມາສອງຄົນຄືເກົ່າເນາະ. ອາວຸດເຮົາກະໄປໂຄມຫົວໜຶ່ງ ແລ້ວກະໜ້າ ແລ້ວກະສຽມ ແລ້ວກະພ້າດວງໜຶ່ງ ເພາະວ່າຄັນວ່າມັນຢູ່ໃນຮູເຮົາກະຂຸດເອົາເນາະ ຖ້າມັນຢູ່ແຖວໂກນໄມ້ເຮົາກະເອົາພ້າຟັນ. ໄປ ພຸ້ນແຫຼະ ໄປລຸ້ນເບິ່ງນຳກັນທຸກຄົນເດ້ ວ່າຊິໝານບໍ່ ຫຼືບໍ່ໝານເນາະ. ເພາະວ່າກະຖືວ່າບ່າວເປົານີ້ຫາບໍ່ໄດ້ຫາດົນເນາະ ຢາກລືມມ້ວຍແດ່ທຸກຄົນເອີຍ. ແຕ່ກ່ອນນີ້ໄປກັບເພິ່ນ ໄປກັບບ່າວຈັນ ຫຼືວ່ານາຍພານກົບຂອງເຮົານີ້ ຈົນໄດ້ສາຍາເດ້ເພິ່ນນີ້. ໄປຫາກັບບ່າວເປົາແຕ່ກີ້ນີ້ຫາ ບ່າວເປົາບໍ່ເຄີຍໄດ້ຫຼາຍສ່ຳເພິ່ນດອກເນາະ ເພິ່ນໄດ້ລື່ນຕະຫຼອດ. ເພິ່ນນີ້ເກັ່ງອີ່ຫຼີທຸກຄົນເອີຍ. ຫຍັງ? ໂອ້ ເຮັດນີ້ນະ ຫູດເອົາແຫຼະ ເຮັດຫົວອາຫານເນາະ ຫົວອາຫານໝູປ່າ. ໂອ້ ເຫັນແຕ່ງູເອີຍ ມັນບໍ່ຢູ່ດອກຄັນແນວນີ້. ມີງູ. ປົກກະຕິນີ້ຖ້ຳຄືແນວນີ້ຫາ ຄັນວ່າຄົນບໍ່ຫາເລີຍນີ້ຫາ ມີທຸກຄົນເອີຍ ເພາະວ່າຄົນມັນກໍຫາເລີຍອີກຢ່າງໜຶ່ງ. ໂອ້ ເບິ່ງງູໂສບເນາະ. ໂອ້ ໂອ້ ນີ້ທຸກຄົນ ມີຢູ່ແມັດປາຍ ງູໂສບເຂົ້າໄປ. ນີ້ເຮົາຊິໂສບເບິ່ງຮູໂຕນີ້ ຮູລຸ່ມ ເທື່ອມັນມີເນາະ. ໝານໃຜໝານມັນທຸກຄົນເອີຍ ໂສບລອງເບິ່ງ ເທື່ອມັນມີ ຖ້າບໍ່ມີກະໄປຕໍ່. ຈະຊິຂຶ້ນລັດເທິງບໍ່? ໄປ. ເປັນຈັ່ງໃດເລີຍ ໜ້າໂຕ ເຫັນອະໄລມາ ມັນເຕັ້ນເຂົ້າເຕັ້ນອອກ ມັນຢູ່ໃນຖ້ຳ ໂອ້ ເລິກຂະໜາດເລີຍ. ອໍ ໜ້າລົງມາເຮົາກ່ອນ. ເອົາກ່ອນ ເອົາກ່ອນ ມັນເຕັ້ນເຂົ້າໄປໃນເລີຍ. າກໍຊອກກ່ອນຊະ ມັນບໍ່ເຫັນຕິ ມັນຖ້ຳເລິກ. ເຈົ້າຊິຂຸດໂຊກບໍ່? ເຈົ້າຊິຂຸດທາງໜ້າ ລັດ ອອກກ່ອນ. ເອົາ ດຽວ ໜາມາ ໜາມາ. ຂຸດ ຂຸດແມ. ໂຕໃຫຍ່ຂະໜາດໂຕນີ້ ຢູ່ໃນ ຖ້ຳມັນເລິກຂະໜາດ ໃຫຍ່ເວີຍ. ໂອ້ຍ ນີ້ ຮຽບຮ້ອຍທຸກຄົນ ໝານແລ້ວບາດນີ້. ໂອ້ ໂຕບັກໃຫຍ່ມັນເລີຍ ນີ້ ແອວ ແອວ ແອວເລີຍ. ໂອ້ ຮຽບຮ້ອຍນີ້. ໂອ້ ໝານແລ້ວ ໝານແລ້ວທຸກຄົນ ໂຕແລກເລີຍເນາະ ໂຕແລກຂອງບ່າວເປົາເລີຍນະ. ໂອ້ ມີແຕ່ເຮົາຊິຊອກເບິ່ງອີກທຸກຄົນ ແຕ່ວ່າມັນຍັງນະ ແຕ່ວ່າບ່າວຈັນເພິ່ນກໍໝານແລ້ວໂຕໜຶ່ງ ຖືວ່າເປັນແຕ້ມທີສອງຂອງພວກເຮົາເນາະ. ເອົາ ບ່າວຈັນ ທັນຫາຂາໄດ້ນີ້. ເອົາ ໝານແລ້ວ ໝານແລ້ວບາດນີ້ ດຽວເຮົາຊິຊອກເບິ່ງອີກບາດໜຶ່ງເນາະ ແຕ່ວ່າມັນມີສອງໂຕນະ. ໄປຕໍ່ທຸກຄົນເດີ ບາດນີ້ ໂຕດຽວເນາະ ເພາະວ່າບ່າວຈັນເພິ່ນວ່າເພິ່ນເຄີຍໄດ້ແລ້ວໂຕໜຶ່ງ ບາງຊ່ວງເພິ່ນກ່ອນ ເພິ່ນລົງມາເພິ່ນໄດ້ໄປແລ້ວໂຕໜຶ່ງເນາະ. ກໍປົກກະຕິຖ້າວ່າເປັນຮູແບບນີ້ ຮູເລິກຄືແນວນີ້ ຊິຢູ່ສອງສາມໂຕ ແຕ່ວ່າເພິ່ນບໍ່ເອົາໄປກ່ອນເນາະ. ເອົາ ໄປຫາລຸ້ນເບິ່ງຂ້າງໜ້າອີກ ເພາະວ່າມື້ນີ້ກະຊິເລາະຂຶ້ນພຸ້ນແຫຼະ ຂຶ້ນໄປພຸ້ນແຫຼະ ເກືອບຮອດດອຍຜາສູງພຸ້ນແຫຼະທຸກຄົນເດີ. ໂອ້ ບ່າວຈັນລາວຖາກເສົາ ໂພດດອກເອີຍ ໄມ້ມັນບໍ່ໃຫຍ່ເກີນໄປບໍ່? ມາແລ້ວ ມາແລ້ວນີ້ ໃສ ເບິ່ງນີ້ ໂອ້ຍ ໃຊ້ເວລາຈັກໜ້ອຍໜຶ່ງ ໃຊ້ເວລາຈັກໜ້ອຍໜຶ່ງ. ນີ້ ຍົກໃຫ້ເບິ່ງນີ້ ນີ້ ເຂົາຈັ່ງວ່ານາຍພານ ຈົນໄດ້ສາຍາພຸ້ນແຫຼະທຸກຄົນເອີຍ. ເພິ່ນລັບເຮືອນເດີ ຍັງໃຫ້ລົງມາເລີຍ ເຮົາລົງນີ້ ລົງມາເລີຍ ບໍ່ ມື້ນີ້ຊິເອົາລົງມາເລີຍ ຄືບໍ່ ບໍ່ໄດ້ ອັນນີ້ເສຍຫຼາຍ ເບິ່ງ ເພາະວ່າຢູ່ນີ້ນີ້ ຈົນເສຍລ່ວງໜ້າບໍ່? ເຮົາບໍ່ພຽງບໍ່ໄດ້ມັນຢູ່ນີ້ທຸກຄົນເອີຍ. ເຫັນບໍ່? ໂອ້ຍ ມັນຊິໜາບໍ່ ຄັນເຫັນກັນນີ້. ໂອ້ຍ ເຫັນບໍ່ລະ ເຫື່ອມເລີຍ. ມັນບໍ່ເຫັນຕິ ມັນອວຍບໍ່ໄດ້. ເຂົ້າໄປອີກ ໂຄກ ເຫັນບໍ່ ໂຕສອງທີ່ມັນແປນໃສ່ ເຫັນບໍ່? ມັນແປນຢູ່ ຫົວເຮົາລົງໄປບໍ່ໄດ້. ເຫັນບໍ່? ດິນໂຊກອອກແລ້ວແທນ. ມັນລົງມານີ້ ເຮົາບໍ່ ຢຸດ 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 ໃຫ້ລົງໜ້າ. ວ່າ ເອີຍ ເອີຍ ເອົາຄືຕີນກະດາກມາໃສ່ຄັກ. ຊິແປງໜ້າໃໝ່ຕົວນີ້ນີ້. ໜ້າໃສ່ມັນຄັກ. ໂອ້ ໜ້າກໍບໍ່ມັດ ອັນນັ້ນໃສ່ດີໆ ເບິ່ງ. ມັນກໍພຽງແຕ່ຊິຫຼຸດເລີຍນີ້. ບັກເກືອບເດໃສ່ຕີນເຈົ້າຂອງເອງ. ບໍ່ເຂົ້າເດ້ເນາະ. ໄຟມັນອວຍເຂົ້າໄດ້ຢູ່ ແຕ່ຫົວກູມັນອວຍບໍ່ໄດ້. ຢຸດ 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 ຢ່າຕີນນະ ຢ່າຕີນນະ ຊິໂດດອອກມາ. ໂອ້ຍ ບໍ່ຖືກ ບໍ່ ຖືກມັນບັງຂະໜາດ. ມັນສ່ອງຍາກເນາະ. ຢຸດເດີ ຢຸດເດີ. ໂອ້ຍ ຢ່າຟ້າວ ຢ່າຟ້າວຟັນເນາະ ຢ່າຟ້າວຟັນ ຢ້ານມັນເຕັ້ນ. ໂອ້ ຮະ ໜາວເດີ ຢ່າຟ້າວໂຕ ຢ່າຟ້າວຟັນ. ໂອ້ ໂຫດຂະໜາດທຸກຄົນເອີຍ. ໂພດຢູ່ໃນນີ້ ລູກໜ້າເພິ່ນກໍເສຍລູກໜຶ່ງນີ້. ໄຟສູງພຸ້ນໂລດ. ມັນເຫັນຢູ່ ມັນຫຍັງ ເຮົາອວຍເນຍ. ພໍໄດ້ ພໍໄດ້ ໂອ້ຍ ໄປຫາກ່ອນ. ມັນຫາກໄກແຮງອີ່ຫຼີ. ເອົ້າ ບີບມັນຢູ່ບາດສອງ ມັນບໍ່ເຂົ້າໄປເຫາະຮອດມັນຊ້ຳ. ບໍ່ແມ່ນວ່າມັນສຸດ ມັນໄອ້ນີ້ ນີ້ ລູກໜ້າໄປ ລູກໜ້າຂາດໄປເລີຍ. ໂອ້ຍ ຮຽບຮ້ອຍບາດນີ້ທຸກຄົນເອີຍ. ໂອ້ ຂາດໄປແລ້ວ ເລິກປະມານໃດຕົວະ? ຖືວ່າເປັນລູກທີສອງແລ້ວທຸກຄົນ ດຽວຢູ່ນີ້ ຄືວ່າຂາດຮອດໃສ? ຮອດນີ້ ພີ້ ຮອດພີ້. ບໍ່ ລະວ່າລະດັບຄວາມເລິກສ່ຳນີ້ເນາະ ຄວາມເລິກນີ້ບໍ່? ເອີ ພີ້ແຫຼະ ເອີ ພີ້ ລະດັບຄວາມເລິກມັນຢູ່ລະຫວ່າງຕົວພັນ ສອງພັນເລີຍບໍ່? ແລ້ວກໍເຮົາຍິງປິດຮູມັນໄວ້ແລ້ວຕອນນີ້. ໂອ້ ຫາກຂວດຢູ່ນີ້ ປ້ອນຫົວເຂົານີ້ກະໄດ້ເວີຍ. ໂອ້ຍ ບໍ່ໄດ້ອີກມັນ. ໄປຢືມຜ້າອ້າຍເພິ່ນມາເນາະ ຕຽງເພິ່ນຢູ່ນີ້. ເຫັນບໍ່? ເຫັນແຕ່ກົ້ນດາກນຳມານະ. ຕອນນີ້ເຮົາເຫັນກົ້ນໂຕຕອນນີ້. ໂອ້ຍ ຜ້າອັນກໍໄດ້ ຄວັນເພິ່ນບໍ່ມີ. ຄວັນບໍ່ມີດຳ. ຫາຄວັນມາໄດ້ ລົງທຶນມາໄດ້. ຊິເອົາຄວັນມາເລື່ອຍສະຕິນໂລດ. ເອົາ ຊູຊີມັນຈັ່ງໄດ້ທຸກຄົນເອີຍ. ເປັນຈັ່ງໃດ? ເອົາລູກໜ້າໄດ້ ລູກໜ້າ. ມື້ນີ້ຫາຖືວ່າກວາດລ້າງເລີຍນະ ທີມງານເຮົາລົງມານີ້ ເອົາບໍ່ໃຫ້ມັນເຫຼືອໂລດ. ລູກໜ້າຂາດແລ້ວບໍ່ໄດ້ ແລ້ວບໍ່ກວາດລ້າງ. ຈະຫາເອົາຄວັນອີກ ບໍ່ພໍແບກເລາະແທນ. ບັນຍາກາດຮິມຫ້ວຍທຸກຄົນເອີຍ ເຂົາຫຼິ້ນສົງການຍົວໆເນາະ. ທີມງານເຮົານີ້ ທີມງານບໍ່ມີເງິນ ຫາກິນຕາມທຳມະຊາດນີ້ແຫຼະນີ້ ຫາລົງຫາກົບເນາະ. ກະໄປຈົນເມື່ອຍແຫຼະກັບບ່າວຈັນ ສອງສາມມື້ບໍ່ໄດ້ພັກເນາະ ກະຈົນແປນກະເປົາພຸ້ນແຫຼະ ຈັ່ງພາກັນລົງຫ້ວຍ. ກະຊິວ່າເຊົາກະບໍ່ເຊົາດອກທຸກຄົນ ກະຍັງຊິມີຕໍ່ກັນຢູ່ເນາະ. ຫຼັງຈາກຂຶ້ນໄປຈາກຫາກົບ ຄັນບໍ່ເມື່ອຍ ກະຊິນັ່ງສັງສັນກັບເພິ່ນສອງຄົນນີ້ແຫຼະ ເພາະວ່າບ່າວເປົານີ້ເຫັນແລ້ວເນາະ ວ່າໄກ່ເພິ່ນນີ້ກະຫຼາຍໂຕຢູ່. ໄກ່ແມ່. ເອົ້າ ມີແຕ່ວ່າລຸ້ນເບິ່ງນີ້ແຫຼະທຸກຄົນ. ຖ້າວ່າມັນຍັງບໍ່ໄດ້ກໍຊິຂຶ້ນໄປເອົາຈັກສະຕິນເພິ່ນພຸ້ນແຫຼະ ລົງມາໃສ່ມັນ ເອົາມັນໄງກຸບບັກແຕ່ຫ້ວຍນີ້. ໂອ້ ຜ້ານີ້ກິນມັນບໍ່ໄດ້ທຸກຄົນເອີຍ. ໂອ້ ບໍ່ທັນສອດເນາະ ເພາະວ່າໄມ້ນີ້ມັນໜາ ມັນໜາແຮງ ເພື່ອຊິຟັນຮອດໂກນມັນ. ອີກຢ່າງນີ້ກໍເປັນໄມ້ອັນນີ້ ໄມ້ແຄນເນາະ ໄມ້ແຄນ ຫຼືວ່າໄມ້ຕະຂຽນນີ້ແຫຼະທຸກຄົນເອີຍ. ນີ້ວ່າມັນແຊ່ນ້ຳ ຖ້າບໍ່ແຊ່ນ້ຳນີ້ແຮງແຂງ. ຕອນນີ້ທີມງານເຮົາຍັງໄປເອົາໄອ້ນີ້ ໄປເອົາຂວນ ເພາະວ່າລູກໜ້າເຮົາກໍຍັງຄາຢູ່ນີ້ເນາະ ເຮົາກໍຊິຟັນເອົາລູກໜ້າເລີຍ ແລ້ວກໍເພາະວ່າກົບມັນກໍຍັງມີເນາະ ກົບກໍຍັງເຫັນສອງໂຕນະຢູ່ໃນນີ້ ແຕ່ວ່າ ບໍ່ຮູ້ວ່າທາງໃນນີ້ມັນຊິມີຫຼາຍໂຕ ຫຼືວ່າຈັ່ງໃດ ແຕ່ວ່າທີ່ແນ່ໆນີ້ເຮົາເຫັນສອງໂຕຢູ່ໃນນີ້. ພີ້ ມັນຊິຢູ່ຫວ່າງນີ້ ແຕ່ວ່າເຮົາຟັນບໍ່ໄດ້ ເຮົາຟັນໃນຫວ່າງນີ້ ແລ້ວກໍຈົກເອົາ. ຮຽບຮ້ອຍທຸກຄົນ ປານີ້ແຫຼະ ໂອ້ ເພື່ອຊິໄດ້ເນາະ ນີ້ ມາແລ້ວທຸກຄົນ ມາແລ້ວບາດນີ້ ນີ້ ກໍບໍ່ໃຫຍ່ປານໃດເນາະໂຕນີ້. ຮຽບຮ້ອຍ ຖືວ່າເປັນແຕ້ມທີສາມເລີຍ ແຕ້ມທີສາມເລີຍທຸກຄົນ. ຍັງເຫຼືອອີກໂຕໜຶ່ງນະ ທີ່ເຮົາແນມເບິ່ງເນາະ ຍັງເຫັນອີກໂຕໜຶ່ງ ມັນຊິຢູ່ທາງເບື້ອງນີ້ ໂຕນີ້ ນີ້ ແຕ່ເຮົາຊິຍິງເອົາອີກ. ຈົກເຖິງຢູ່ໃດຍັງອອກ ເດ້ ເຮົາຟັນເອົາແລ້ວໂຕນະ. ຈົກເຂົ້າໄປໃນແລ້ວບໍ່ຍັງຕິ? ຮະ ສຸດແລ້ວບໍ່ຍັງຕິ? ບໍ່ເຫັນ ມີແຕ່ໂຕດຽວແຫຼະ. ປະ ແຮະ ໝໍນີ້ບໍ່ ໂອ້ ບໍ່ຍອມ ໝໍນີ້ ໝໍ ເຫັນກັບມື ເຫັນກັບຕາເຮົາ ເອົາຂວານມາຫຍ້ຳ ເບິ່ງ ໝໍນີ້ ຈະໄດ້ມັນດິນມັນຖົມບໍ່ ມັນຈົກເຂົ້າໄປຮອດໃສ ມືໄປທາງນັ້ນ ບໍ່ມີດອກ ຈັກແລ້ວລະກັນ ແຕ່ວ່າເຮົາໄດ້ໂຕດຽວຫັ້ນແຫຼະ. ໂອ້ ກົບຍັງຢູ່ໃນພີ້ ໝໍ ເອີ ແຕ່ວ່າເຮົາເອົາມາໄດ້ໂຕໜຶ່ງ. ໂອ້ ໃນນີ້ບໍ່ ຈົກ ນີ້ມີແຕ່ເຮົາຊິຍິງເອົາໂຕຢູ່ນີ້ ໂຕຢູ່ນອກ ເຫັນບໍ່ ພັງນະ ຢູ່ພັງບໍ່ ເຮົາສູເຫັນບໍ່? ເອີ ຫັ້ນແຫຼະ ເຫັນ ຢູ່ຫັ້ນມີແຕ່ສອງ ເອົາເບິ່ງ ຈົກໄປລະ ເດີ ແນມແຍກມາເລີຍ ເອົາໄປຕົວ ນີ້ ຮຽບຮ້ອຍແລ້ວບໍ່ນີ້? ໂອ້ ກຳລັງລາດທາງນີ້ ຍັງໂຕໜຶ່ງ ໝໍ ຍັງໂຕໜຶ່ງ ມັນຊິອັນນີ້ ຊິອັນນັ້ນອີກແລ້ວນີ້ ລອງ ມັນຕົວຊິລາດທາງບໍ່? ລາດມັນບໍ່ເຖິງໄດ໋ໝໍ ພັງ ມັນບໍ່ຄວນ ພັງນີ້ຫາບໍ່ ມັນບໍ່ອັນນັ້ນດອກເຮີ້ຍ ມັນລາດຍາກ ຄັນເຮົາລາດພັງນະ ມັນກໍລົງພັງນີ້ຄືເກົ່າ. ເຮົາຢາກຍິງໄວ້ ໂຕນີ້ເຮົາຢາກຍິງລາດໄວ້ນີ້. ເອົາ ໃສ່ຂອງ ໃສ່ຂອງ. ໂອ້ ໂຕບໍ່ອັນນັ້ນປານໃດເນາະ ສ່ຳກັນກັບໂຕນະ. ຍັງອີກໂຕໜຶ່ງທຸກຄົນ ນີ້ ມີຢູ່ດອກສອງສາມໂຕເນາະ ແນວນີ້. ເດີ ເດີ ເປັນຈັ່ງໃດ ເມື່ອມັນເພິ່ນເລີຍ ຢູ່ທາງນັ້ນບໍ່? ເຂົ້າບໍ່ໄດ້ ເຮັດ ມັນບໍ່ຖືກ ບໍ່ຈັກໝໍ ບໍ່ຖືກ ບໍ່ຖືກ. ໂອ້ ເສັດ. ປະຈຳໄວ້ພາກສອງຢູ່ແລ້ວນີ້. ເອົາລູກໝານ ເອົາລູກໝານເຂົ້າກ່ອນ. ບໍ່ຖືກ ບໍ່ຖືກ ຈົກເອົາໂລດມາ. ບໍ່ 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 ມັນບໍ່ອອກ. ຈົກແລ້ວກໍດຶງໂລດ. ເຮີ້ຍ ຢຸດ ຢຸດ. ເອົາໄດ້ລະ ເອົາໄດ້ລະ. ຫື? ໄປທາງໃດລະໝໍ? ຮະ? ໄປທາງໃດລະ? ບໍ່ນະ ແມ່ນລົງຢູ່ບໍ່? ຮະ? ໂອ້ ນີ້ ໂອ້ ທຸກຄົນເອີຍ ໂຄດເຫຼືອ ເບິ່ງ ເບິ່ງ ໂອ້ ໃຫຍ່ອີ່ຫຼີໂຕນີ້. ເອົາ ສາມແລ້ວນີ້ ໄດ້ແລ້ວບໍ່ລູກເລັກ? ໂອ້ ທີມງານຊໍກິນກ້ຽງ ໝຸນໄມ້ໂຕນີ້ກໍໄດ້ ໃຫ້ພານະເຮັດ ເອົາເດີ ເອົາລູກເລັກ ເອົາເຖິງຂວັນພວກເພິ່ນເຮັດນີ້ ມັນບໍ່ນຳໄມ້ບໍ່ ເສຍຫຼາຍ. ເອົາ ຟັນເລີຍ ເອົາໄປລົງເຕົາເລີຍ ໄມ້. ຟັນພື້ນໃຫ້ຜູ້ຢູ່ໃກ້ເອົາ. ດຽວຊິລອງ ໂຕນນ້ຳກໍຈັກບາດບາດນີ້. ເອົາ ຕອນນີ້ເຮົາກໍຍ້າຍທຸກຄົນ ເພາະວ່າຢູ່ຫັ້ນນະບໍ່ໄຫວແລ້ວເນາະ ເມື່ອຍພັນຫາກໍເພາະວ່າມັນຢູ່ເລິກແດ່ ແລ້ວກໍເມື່ອຍແດ່ ມີແຕ່ຊິຫາເລາະວາງໃໝ່ນີ້ແຫຼະ ສ່ອງເບິ່ງຕາມຂອນຄືແນວນີ້ທຸກຄົນ ຕາມພື້ນຂອນຄືຈັ່ງຊີ້ເນາະ ເຮົາຊິສ່ອງ ຄືແຕ່ລະຄົນນີ້ວິທີການຫານີ້ກໍຊິບໍ່ຄືກັນເນາະ ຄືບ່າວເປົາກັບບ່າວຈັນ ຫຼືວ່ານາຍພານກົບຂອງເຮົານີ້ ຫຼັກໆກໍຊິສ່ອງເບິ່ງ ແລ້ວກໍຖືພ້າຖືອັນນີ້ລົງມານຳນີ້ແຫຼະ ມາຂຸດ ຖ້າວ່າເຫັນຮູເຮົາກໍຂຸດ ຖ້າວ່າເປັນໂກນໄມ້ເຮົາກໍຟັນເອົາເນາະ ແລ້ວກໍເຮົາຕ້ອງເອົາໄຟນີ້ເຂົ້າມາສ່ອງນຳ. ພໍແລ້ວທຸກຄົນ ພໍແລ້ວ ນີ້ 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 ມັນຢູ່ໃນເລີຍ ມັນຢູ່ເລີພີ້ ຊິຢູ່ຊ່ວງໆວ່າຂ້າງເບື້ອງນີ້ ມີແຕ່ເຮົາຊິເອົາລົງໜ້າຍິງເອົາ. ຈັ່ງໃດດຽວນີ້ຮະ? ມຶງບໍ່ຮູ້ບໍ່ນາຍພະ? ຮະ? ໂອ້ ຮຽບຮ້ອຍ ເຂົ້າຕົວດາກ ໝານອີກແລ້ວທຸກຄົນເອີຍ. ໂອ້ ໂອ້ຍ ໃສ່ຈຸດສຳຄັນ. ທີມງານນີ້ມານີ້ບໍ່ໃຫ້ພາດທຸກຄົນເອີຍ. ໄປຕໍ່ທຸກຄົນ ບາດນີ້ພຸ້ນແຫຼະ ເລາະຂຶ້ນເທິງພຸ້ນ ໄປສຸດສາຍເລີຍມື້ນີ້ ຖືວ່າວ່າງກະແມ່ນທຸກຄົນ. ຫຼັງຄາບ່າວເປົານີ້ກະເຮັດແລ້ວແຫຼະເນາະ ຍັງແຕ່ລາຍລະອຽດເລັກໆນ້ອຍໆ ແລ້ວກະວ່າງມື້ນີ້ກະ ບ່າວຈັນເພິ່ນກະວ່າງພໍດີ ກະເລີຍພາກັນລົງຫາເລາະ. ນີ້ ເຮົາກະຊິສ່ອງເບິ່ງນຳຮູນຳອັນນີ້ແຫຼະທຸກຄົນ ບາງເທື່ອມັນກະ ນີ້ນະ ມັນກະເຂົ້າຢູ່ຮູທີ່ເຂົາຂຸດແລ້ວນີ້ແຫຼະ ບາງຮູກະມີ ບາງຮູກະບໍ່ມີ ແລ້ວແຕ່ໂຊກໃຜໝານມັນເນາະ ບາງຮູກະບໍ່ມີ ບາງຮູມັນກະຊິຢູ່. ໄປ ເລາະຂຶ້ນເທິງພຸ້ນແຫຼະທຸກຄົນເອີຍ. ຮູນີ້ຫາງາມອີ່ຫຼີທຸກຄົນເອີຍ. ເບິ່ງຄືຊິມີກົບເນາະ ເພາະວ່າຮູນີ້ມັນຊິເປັນໄຄໜ້ອຍໜຶ່ງ ຖ້າວ່າມັນມີກົບຢູ່ນີ້ ມັນຊິເປັນໄຄ ຖ້າວ່າດິນຊຸ່ມນະ ຖ້າວ່າດິນແຫ້ງມັນກໍຊິແປນໄປເລີຍເນາະ. ດຽວຖ້າລຸ້ນເບິ່ງນຳກັນທຸກຄົນ ເພາະວ່າຖ້າວ່າຮູແນວນີ້ຫາ ສ່ວນມາກນີ້ຊິບໍ່ພາດທຸກຄົນ. ແຕ່ວ່າສ່ຳໃດສ່ຳໜຶ່ງນີ້ ບ່າວເປົາກໍບໍ່ຫາຈົກເນາະ. ແລ້ວກະໜຶ່ງມາມັນກະ ລະດູນີ້ມັນເປັນລະດູຮ້ອນ ລາງເທື່ອງູມັນກະລົງມາຢູ່ແຖວຮູທີ່ວ່າມັນຊຸ່ມເນາະ ມັນຊຸ່ມມັນເຢັນ. ບ່າວເປົາກໍບໍ່ຫາຈົກຄືກັນທຸກຄົນເດີ. ຝົນກໍຊິຕົກ ພໍຝົນບາດນີ້. ມີກົບທຸກຄົນ ນີ້ ຢູ່ຂ້າງໃນນີ້. ສອງໂຕເນາະ. ຮຽບຮ້ອຍທຸກຄົນ ນີ້ ໂອ້ ສອງໂຕເລີຍໃນຮູດຽວນີ້. ໝານອີກແລ້ວເນາະ ໝານອີກແລ້ວທຸກຄົນ. ຝົນຕົກບາດນີ້ທຸກຄົນເອີຍ. ໂອ້ ຈັກຫຼາຍເລີຍ. ນີ້ແຫຼະທຸກຄົນ ສາເຫດທີ່ບ່າວເປົາບໍ່ກ້າຈົກເນາະ ມີງູອີ່ຫຼີນີ້. ໃຄແນ່ເຮົາຈົກບໍ່ຖືກມັນເນາະ ມັນຢູ່ເລິກເຂົ້າໄປອີກ. ບ່າວເປົາຄິດວ່າມັນຊິມີອີກຈັກໂຕສອງໂຕເນາະ ຂຸດເຂົ້າໄປເພາະເຫັນງູນີ້ ຈັກງູອີ່ຫຍັງນີ້. ໂອ້ຍ ທຸກຄົນເອີຍ ເກືອບເດ້ເນາະ. ເອົ້າ ຖືວ່າໂຊກດີໄປທຸກຄົນເອີຍ ກົບກໍໄດ້ສອງໂຕເນາະ. ເອົາ ໄປພຸ້ນແຫຼະ ເລາະຂຶ້ນເທິງພຸ້ນແຫຼະທຸກຄົນ ເລາະໄປຫາທີມງານເຮົາເນາະ. ເພິ່ນຂຶ້ນໄປຮອດພຸ້ນແຫຼະ. ໂອ້ ຄວາມມັນຮ້ອນທຸກຄົນເອີຍ. ໂອ້ ຄວາຍມັນກໍລົງມາຫາແມບນ້ຳ. ເອົາ ຈັກຊິໄປຮອດໃສທຸກຄົນເອີຍ ເພາະວ່າຟ້າແຕກບຶ້ມບັ້ມບຶ້ມບັ້ມ. ໜຶ່ງມາບ່າວເປົານີ້ກະຢ້ານແດ່ ເພາະວ່າມັນເປັນຟ້າໃໝ່ຝົນໃໝ່ເນາະ. ວ່າຊິໄປ ວ່າຊິພາກັນເລາະຂຶ້ນໄປພຸ້ນແຫຼະ ວ່າຊິໄປໄກເລີຍນະທຸກຄົນ ແຕ່ວ່າຈັກຊິຮອດໃສແຫຼະມື້ນີ້. ເຮົາກຳລັງເລາະຂຶ້ນມານີ້ ໃກ້ໆນີ້ເນາະ ຫວ່າງໄອ້ນີ້ ຢູ່ລຸ່ມນີ້ ບ່ອນທີ່ເຮົາຫາລອງກັບບ່າວຈັນ. ເລາະຂຶ້ນມານີ້ກະໄດ້ຫຼາຍເຕີບຢູ່ທຸກຄົນເອີຍ. ມີແຕ່ວ່າຖ້າເບິ່ງພຸ້ນແຫຼະ ຍອດລວມເຮົາເນາະ ເພາະວ່າບ່າວຈັນເພິ່ນກະຫາຝັ່ງໜ້າ ບ່າວເປົາກະຫາຝັ່ງນີ້.